ຫ້ອງພະລາທິການທະຫານແຂວງວຽງຈັນ ໄດ້ສະຫຼຸບຖອດຖອນບົດຮຽນການຈັດຕັ້ງປະຕິບັດສັນຍາຊື້ຂາຍເຂົ້າ ແລະ ຄົ້ນຄວ້າປຶກສາຫາລື ເພື່ອຕົກລົງສັນຍາຊື້ຂາຍເຂົ້າກັບບັນດາໂຮງສີເຂົ້າຄູ່ສັນຍາປະຈຳປີ 2026 ໃນວັນທີ 19 ເດືອນທັນວານີ້ ໂດຍການເປັນປະທານຂອງສະຫາຍ ພົນຈັດຕະວາ ສຸດໃຈ ມະຫາວົງ ຫົວໜ້າການເມືອງກອງບັນຊາການທະຫານແຂວງວຽງຈັນ, ມີສະຫາຍພັນເອກ ສຸດທາ ສີສະຫຼາດ ຫົວໜ້າການທະຫານ, ສະຫາຍພັນເອກ ທອງໄຊ ພັນສະໄໝ ຫົວໜ້າຫ້ອງພະລາທິການ, ມີຄະນະພັກຄະນະບັນຊາອົງການຫ້າຫ້ອງ, ອະນຸກຳມະການຊີ້ນຳເກັບຊື້ເຂົ້າ ພ້ອມດ້ວຍບັນດາຫົວໜ່ວຍໂຮງສີທີ່ໄດ້ຮັບສັນຍາຊື້ຂາຍເຂົ້າເຂົ້າຮ່ວມ. ສະຫາຍພັນໂທ ສີຈັນ ແກ້ວບຸນມາ ຫົວໜ້າພະແນກອຸປະໂພກຫ້ອງພະລາທິການທະຫານແຂວງວຽງຈັນ ໄດ້ຜ່ານບົດສະຫຼຸບການຈັດຕັ້ງປະຕິບັດສັນຍາຊື້ຂາຍເຂົ້າປະຈຳປີ 2025 ເຊິ່ງໄດ້ຍົກໃຫ້ເຫັນຂໍ້ສະດວກ ແລະ ຂໍ້ຫຍຸ້ງຍາກທີ່ຈະຕ້ອງພ້ອມກັນແກ້ໄຂໃນຕໍ່ໜ້າ. ໃນໄລຍະຜ່ານມາ, ຄະນະພັກຄະນະບັນຊາກອງບັນຊາການທະຫານແຂວງ ກໍຄືຄະນະຮັບຜິດຊອບຊີ້ນຳການເກັບຊື້ເຂົ້າ ໄດ້ເອົາໃຈໃສ່ຊີ້ນຳຕິດຕາມການປະຕິບັດສັນຍາຊື້ຂາຍເຂົ້າປະຈຳປີຢ່າງເປັນປົກກະຕິ. ການປະຕິບັດຮັບເຂົ້າກິນນຳບັນດາໂຮງສີ ມາຮອດເດືອນຕຸລາປີ 2025 ສາມາດຮັບປະກັນໄດ້ເປັນຈຳນວນເຂົ້າ 514,227 ກິໂລ, ເທົ່າກັບ 76.7 ສ່ວນຮ້ອຍຂອງຕົວເລກຮັບປະກັນປີ 2025 ໃນຈຳນວນ 669,658 ກິໂລ. ກອງປະຊຸມທັງສອງຝ່າຍໄດ້ພ້ອມກັນຄົ້ນຄວ້າ ປຶກສາຫາລືກ່ຽວກັບການສັນຍາຊື້ຂາຍເຂົ້າ ໂດຍກຳນົດເອົາລາຄາຊື້ຂາຍເຂົ້າສານໜຽວກິໂລລະ 14,800 ກີບ, ຫຼຸດຈາກລາຄາທີ່ຂັ້ນເທິງກຳນົດ 200 ກີບ, ໂດຍຈັດຕັ້ງປະຕິບັດລາຄາດຽວໝົດປີ, ບໍ່ປະຕິບັດຕາມລາຄາຂຶ້ນລົງຂອງທ້ອງຕະຫຼາດ. ສຳລັບເຂົ້າສານໜຽວຕ້ອງເປັນເຂົ້າຮັບປະກັນຄຸນນະພາບດີ, ບໍ່ບູດເນົ່າ, ບໍ່ປຽກຊຸ່ມ, ບໍ່ຕົກໂໝກ, ບໍ່ມີຫົວແກບ, ບໍ່ມຸ່ນ ຫຼື ສິ່ງອື່ນໆເຈືອປົນຢູ່ນຳເດັດຂາດ, ນ້ຳໜັກເຕັມແມ່ນ 42 ກິໂລ ແລະ 21 ກິໂລຕໍ່ເປົາ. ການຫຸ້ມຫໍ່ຕ້ອງຮັບປະກັນ, ຖ້າເຂົ້າແຂງບໍ່ສາມາດກິນໄດ້ແມ່ນສົ່ງຄືນໂຮງສີທັນທີ, ພ້ອມທັງເອົາເຂົ້າທີ່ມີຄຸນນະພາບມາປ່ຽນແທນ. ການມອບຮັບເຂົ້າແຕ່ລະຄັ້ງຕ້ອງໄດ້ຮັບການກວດກາຢ່າງຖືກຕ້ອງ, ມີໃບບິນຮັບເຂົ້າຢ່າງລະອຽດຈະແຈ້ງ ແລະ ຊັດເຈນ. ກອງປະຊຸມຍັງໄດ້ພ້ອມກັນປະກອບຄຳເຫັນເພື່ອເອກະພາບໃຫ້ຖືກຕ້ອງ ແລະ ເໝາະສົມກັບສະພາບຄວາມເປັນຈິງໃນປັດຈຸບັນ, ເພື່ອຮັບປະກັນໃຫ້ການຊື້ຂາຍເຂົ້າໃນງວດປີ 2026 ບັນລຸຕາມແຜນການທີ່ວາງໄວ້ຂອງທັງສອງຝ່າຍ.